ສະບາຍດີເນາະ, ມື້ນີ້ຈະພານ້ອງໆນັກຮຽນມາແກ້ກ່ຽວກັບແຕງໂມມິຕິເນາະ. ສຳລັບມື້ນີ້ມັນຈະແມ່ນມາພິສູດເນາະ, ພິສູດສາມສູດຕົວນີ້, ພິສູດວ່າໂກສມຸມ 90 ອົງສາລົບໃຫ້ມຸມເຕຕານີ້ຈະເທົ່າກັບຊິນເຕຕາເນາະ. ຕົວທີສອງແມ່ນພິສູດວ່າຊິນ 90 ອົງສາລົບໃຫ້ເຕຕານີ້ຈະເທົ່າກັບໂກສເຕຕາ. ຕົວທີສາມແມ່ນຕາງ 90 ອົງສາລົບໃຫ້ເຕຕາຈະເທົ່າກັບໜຶ່ງສ່ວນຕາງ ຫຼືວ່າເທົ່າກັບໂກຕັງເນາະ, ໂກຕັງເຕຕາ. ແລະສະນັ້ນ ມື້ນີ້ຈະມາແກ້ຂໍ້ທີໜຶ່ງກ່ອນເນາະ, ແກ້ຂໍ້ທີໜຶ່ງກ່ອນ ຈຶ່ງຄ່ອຍແກ້ຂໍ້ທີສອງເນາະ. ໃຫ້ນ້ອງໆຕິດຕາມໄປນຳກັນເນາະ. ມາແກ້ຂໍ້ຕົວທີໜຶ່ງນີ້. ສຳລັບຕົວນີ້ແມ່ນມັນຈະມີສອງວິທີ, ວິທີທີໜຶ່ງແມ່ນນຳໃຊ້ສູດເນາະ, ວິທີທີສອງແມ່ນນຳໃຊ້ຮູບວົງມົນມາແຕ້ມເນາະ, ແຕ້ມວົງມົນ. ຖ້າວ່າເຮົາໃຊ້ສູດ ມັນຈະມີສູດຕົວໜຶ່ງເນາະ, ຂຽນສູດຕົວນັ້ນຊັ້ນນີ້ ໂກສ A ບວກ B ໃຊ້ A ລົບ B ຊະເນາະ, ເພາະວ່າຕົວນີ້ເປັນລົບ. ໂກສ A ລົບ B ມັນຈະເທົ່າກັບໂກສ A ໂກສ B ບວກໃຫ້ຊິນ A ຊິນ B ເນາະ. ຖ້າວ່າເຮົານຳໃຊ້ສູດ ແມ່ນເຮົານຳໃຊ້ສູດຕົວນີ້, ແຕ່ຖ້າວ່າເຮົາບໍ່ຈື່ສູດຕົວນີ້ເດ ເຮົາຊິແກ້ໄດ້ບໍ່? ຖ້າເຮົາບໍ່ຈື່ສູດຕົວນີ້ ເພາະວ່າສູດຕົວນີ້ເຮົາຈະຕ້ອງໄດ້ຈື່ເນາະ ຫຼືວ່າເຮົາຈະຕ້ອງໄດ້ພິສູດອີກ. ຖ້າເຮົາຈະພິສູດ ມັນຈະຍາວກວ່າຕົວນີ້ອີກ. ສະນັ້ນເຮົາບໍ່ຈຳເປັນຕ້ອງມາຈື່ສູດຕົວນີ້ເນາະ, ບໍ່ຕ້ອງມານຳໃຊ້ສູດຕົວນີ້. ຖ້າເຮົານຳໃຊ້ສູດຕົວນີ້ ມັນຈະເສຍເວລາຫຼາຍເນາະ. ສະນັ້ນມື້ນີ້ຈະພານ້ອງໆນັກຮຽນມາແກ້ກ່ຽວກັບໂດຍການແຕ້ມວົງມົນເນາະ, ແຕ້ມວົງມົນ ແຕ້ມຮູບວົງມົນ ແລ້ວເຮົາຈະເຫັນໄດ້ຊັດເຈນເລີຍເນາະ. ບົດພິສູດ ຂໍ້ທີໜຶ່ງ ຈາກໂກສ 90 ອົງສາລົບໃຫ້ເຕຕານີ້ເທົ່າກັບຊິນເຕຕາ, ຊິນເຕຕາເນາະ. ສະນັ້ນເຮົາບໍ່ຈຳເປັນຕ້ອງມານຳໃຊ້ສູດຕົວນີ້, ແລ້ວເຮົາມາແຕ້ມຮູບວົງມົນເລີຍ, ແຕ້ມຮູບວົງມົນເນາະ. ຂ້າພະເຈົ້າກໍບໍ່ມີກອງປາເລີຍ, ໃຊ້ບິກເນາະ, ເທັກນິກ ໃຊ້ບິກເອົາ. ແຕ້ມວົງມົນຊະນີ້ເນາະ. ແຕ້ມວົງມົນເອົາ. ສະນັ້ນເຮົາແຕ້ມໄດ້ວົງມົນແລ້ວ. ເຮົາຕ້ອງໄດ້ໃຊ້ໄມ້ບັນທັດແດ່ ແຕ້ມ. ແຕ້ມຮູບວົງມົນ, ຕົວນີ້ແມ່ນແກ່ນໂກສ, ນີ້ແມ່ນຊິນ, ຊິນເຕຕາ, ໂກສເຕຕາ, ຢູ່ນີ້ແມ່ນ 0 ອົງສາ, ນີ້ແມ່ນປີ ຫຼືວ່າ 0 ຫຼືວ່າ 2 ປີເນາະ, ບໍ່ແມ່ນອົງສາ, 0 ຫຼືວ່າ 2 ປີ. ຢູ່ນີ້ແມ່ນປີສ່ວນສອງ. 3 ປີສ່ວນສອງ. ສະນັ້ນຢູ່ນີ້ແມ່ນ 0 ເນາະ, ຈຸດ O ຕົວນີ້ນະ ເຄິ່ງກາງ. ສະນັ້ນເຮົາມາເບິ່ງສັງເກດເຫັນວ່າ ໂກສ 90 ອົງສາລົບໃຫ້ເຕຕາເນາະ, 90 ອົງສາ. ສະນັ້ນວົງມົນຕົວນີ້ມັນໝູນເນາະ, ໝູນແຕ່ຈຸດສູນນີ້ມາຮອດຈຸດນີ້ 90 ອົງສາ ຫຼືວ່າປີສ່ວນສອງເນາະ. ສະນັ້ນມຸມ 90 ອົງສາມັນຈະຕັ້ງສາກຢູ່ນີ້. ແລ້ວເຮົາເບິ່ງວ່າໂກສ 90 ອົງສາລົບໃຫ້ເຕຕາ. ສະນັ້ນເຮົາແຕ້ມມຸມຕົວໜຶ່ງເນາະ, ມຸມທີໜຶ່ງ, ມຸມ ມຸມເຕຕາຂອງເຮົານີ້ ແຕ້ມມຸມເຕຕານີ້ກ່ອນ ແຕ້ມມຸມເຕຕາ ມຸມເຕຕາ ໂຕນີ້ເປັນມຸມເຕຕາເນາະ ມຸມເຕຕາທີ່ເຮົາເອົາມາລົບຫັ້ນ ມຸມເຕຕາ. ສະນັ້ນ 90 ອົງສາລົບໃຫ້ມຸມເຕຕາ 90 90 ແມ່ນນັບຕັ້ງແຕ່ນີ້ມາຮອດຈຸດນີ້ ໝູນຕາມເສັ້ນຂອບຂອງມຸມມົນໂຕນີ້ເນາະ ນັບແຕ່ນີ້ມາຮອດນີ້ ມັນຈະເທົ່າກັບ 90 ອົງສາ. ຖ້າວ່າມັນລົບກັບເຕຕາໂຕນີ້ແລ້ວ ມັນຍັງເຫຼືອພຽງແຕ່ໂຕນີ້ເນາະ ນັບແຕ່ຈຸດນີ້ມາຮອດນີ້ ມັນຈະເທົ່າກັບໂຕນີ້ 90 ອົງສາລົບໃຫ້ເຕຕາ. ສະນັ້ນ 90 ອົງສາລົບໃຫ້ເຕຕາ ມັນຍັງເຫຼືອ ເນື້ອທີ່ມັນຈະເທົ່າກັບເທົ່ານີ້. ສະນັ້ນ ເຮົາຕ້ອງການຄວາມຍາວຂອງມັນເນາະ ແລະ ເຮົາສັງເກດເຫັນວ່າໂຕນີ້ແມ່ນໂກສ. ສະນັ້ນ ເພື່ອເຮົາຄິດໄລ່ໄດ້ງ່າຍເນາະ ເຮົາຈຳເປັນຕ້ອງແຕ້ມວົງມົນ ຫຼືວ່າເຮົາຍ້າຍເນາະ ເຮົາຍ້າຍມຸມເຕຕານີ້ໃຫ້ມາຢູ່ຟາກນີ້ ແລ້ວເຮົານັບແຕ່ສູນມາຮອດຈຸດນີ້ ເຮົາຈຶ່ງໄດ້ຕົວເລກ ຫຼືວ່າເຮົາຈຶ່ງໄດ້ມຸມທີ່ຊັດເຈນເນາະ. ຖ້າວ່າ 90 ລົບໃຫ້ ສົມມຸດວ່າ 90 ລົບໃຫ້ 30 ຊະ 90 ລົບໃຫ້ 30 ນີ້ເທົ່າ 60 60 ບໍ່ແມ່ນເຮົາໄລ່ແຕ່ນີ້ ເຮົາຕ້ອງໄລ່ແຕ່ສູນນີ້ໄປ ຈຶ່ງໄດ້ 60 ອົງສາ. ສະນັ້ນ ຖ້າເຮົາລົບມຸມເຕຕາໂຕນີ້ແລ້ວ ຍັງເຫຼືອໂຕນີ້ ເຮົາກໍບໍ່ຮູ້ວ່າໂຕນີ້ຈະຕັ້ງໜຶ່ງໄປເນາະ. ສະນັ້ນ ເຮົາຈະຕ້ອງໄດ້ຍ້າຍມຸມເຕຕານີ້ໃຫ້ມັນຢູ່ນີ້ ເຮົາແຕ້ມໃຫ້ມັນເທົ່າກັນເນາະ ມຸມໂຕນີ້ກັບມຸມໂຕນີ້ນະ. ໂຕນີ້ກໍແມ່ນມຸມເຕຕາ ມຸມເຕຕາທີ່ເຮົາຍ້າຍໂຕນີ້ມາ. ສະນັ້ນ ຜົນທີ່ເຫຼືອກໍຄື ມຸມ 90 ອົງສາລົບໃຫ້ເຕຕາ ກໍຄືນັບຕັ້ງແຕ່ຈຸດນີ້ມາຮອດຈຸດນີ້ ນັບຕັ້ງແຕ່ຂອບນີ້ ໂຕນີ້ມາຮອດນີ້ແມ່ນມຸມທີ່ຍັງເຫຼືອ ກໍຄືມຸມ 90 ສຳລັບທັງໝົດໂຕນີ້ເນາະ ແມ່ນມຸມ 90 ລົບໃຫ້ເຕຕາ ມຸມ 90 ລົບໃຫ້ເຕຕາ. ສະນັ້ນ ເຮົາສັງເກດເຫັນວ່າໂຕນີ້ແມ່ນໂກສ ໂກສ 90 ລົບໃຫ້ເຕຕາ ໂກສ 90 ອົງສາລົບໃຫ້ເຕຕາ. ສະນັ້ນ ເຮົາຢາກໄດ້ຄວາມຍາວເນາະ ຄວາມຍາວກໍຄືເຮົາຕ້ອງຂີດນີ້ໃຫ້ມັນຕັ້ງສາກກັບແກນໂກສນີ້ ເພາະວ່າໂຕນີ້ແມ່ນໂກສ ເຮົາຕ້ອງຂີດມຸມທຳອິດນີ້ໃຫ້ມາຕັ້ງສາກກັບແກນໂກສ ຕັ້ງສາກກັບແກນໂກສ ໂຕນີ້. ສະນັ້ນ ໂກສ ຄວາມຍາວແມ່ນຕັ້ງແຕ່ສູນນີ້ມາຮອດຈຸດນີ້ ມັນມີຄວາມຍາວເທົ່າກັບ A ແລ້ວໜຶ່ງເນາະ ເຮົາວາງເປັນຄວາມຍາວເທົ່າກັບ A ໄດ້ໜຶ່ງ. ສະນັ້ນ ຖ້າເຮົາຂີດຈຸດນີ້ມາຕັດແກນໂກສເດ້ ຄວາມຍາວມັນເທົ່າກັນບໍ່? ຄວາມຍາວມັນຈະບໍ່ເທົ່າກັນເນາະ. ເຮົາໄລ່ ເຮົານັບຕັ້ງແຕ່ສູນນີ້ມາຮອດຈຸດນີ້ ເຮົາວາງເປັນ A ໄດ້ໜຶ່ງ ເປັນຄວາມຍາວ ຕັ້ງແຕ່ນີ້ມາຮອດນີ້ມັນມີຄວາມຍາວເນາະ A ໄດ້ໜຶ່ງ. ສະນັ້ນ ຖ້າເຮົາຂີດໂຕນີ້ມາຕັ້ງສາກກັບແກນໂກສໂຕນີ້ ຄວາມຍາວມັນຈະບໍ່ເທົ່າກັນ. ສະນັ້ນ ເຮົາຕ້ອງຂີດມາຕັດແກນຊິນ ຕັດແກນຊິນເບິ່ງເນາະ ຂີດໃຫ້ຕັ້ງສາກເນາະ ຕັ້ງສາກມາຕັດກັບແກນຊິນ. ຖ້າເຮົາຂີດມາຕັ້ງສາກຕັດກັບແກນຊິນນີ້ ຄວາມຍາວ ເຮົາສັງເກດເຫັນວ່າຄວາມຍາວ ເພາະວ່າວົງມົນຫົວໜ່ວຍນີ້ ນັບແຕ່ນີ້ມາຮອດນີ້ກໍເທົ່າກັບໜຶ່ງ ແຕ່ນີ້ມາຮອດນີ້ກໍເທົ່າກັບໜຶ່ງ. ຖ້າວ່າມຸມນີ້ເທົ່າກັບມຸມນີ້ ຄວາມຍາວແຕ່ນີ້ມາຮອດນີ້ ຈະເທົ່າກັບຄວາມຍາວແຕ່ນີ້ມາຮອດນີ້. ສະນັ້ນ ໂຕນີ້ກໍແມ່ນ A ເນາະ ເພາະວ່າວົງມົນຫົວໜ່ວຍນີ້ມັນມີຄວາມຍາວເທົ່າກັບໜຶ່ງ. ສະນັ້ນ ຖ້າວ່າມຸມໂຕນີ້ເທົ່າກັບມຸມໂຕນີ້ ຄວາມຍາວແຕ່ສູນນີ້ມາຮອດຈຸດນີ້ ກັບຄວາມຍາວແຕ່ສູນນີ້ມາຮອດຈຸດທີ່ເຮົາຂີດມາຕັ້ງສາກນີ້ ມາຕັດນີ້ເນາະ ມັນຈະເທົ່າກັນ. ສະນັ້ນ ໂກສ 90 ໂກສ 90 ລົບໃຫ້ເຕຕາ ແມ່ນຈະມີຄວາມຍາວເທົ່າກັບໂຕນີ້ ແລ້ວກໍຊິນເຕຕາ ມັນຈະມີຄວາມຍາວເທົ່າກັບໂຕນີ້. ສະນັ້ນ ເຮົາມາສັງເກດເຫັນວ່າໂຕນີ້ແມ່ນແກນຊິນ ໂຕນີ້ແມ່ນແກນໂກສ. ສັງເກດວ່າຕົວນີ້ແມ່ນແກ່ນຊິນແລ້ວ ເຮົາຈະຂຽນໄດ້ຊິນເຕຕາ ເພາະວ່າຄວາມຍາວຊິນເຕຕານີ້ຈະເທົ່າກັບໂກສ 90 ລົບໃຫ້ເຕຕາເນາະ. ສະນັ້ນເຮົາຂຽນໄດ້ໂກສ 90 ອົງສາລົບໃຫ້ເຕຕານີ້ ຈະເທົ່າກັບຊິນເຕຕາ ຢ່າງນີ້ເລີຍ. ມັນງ່າຍໆພຽງເທົ່ານີ້ເນາະ. ພຽງແຕ່ເຮົາສັງເກດວ່າໃຫ້ຄວາມຍາວມັນເທົ່າກັນ ຄວາມຍາວແຕ່ຈຸດສູນນີ້ມາຫາຈຸດຕັດນີ້ ກັບຄວາມຍາວແຕ່ຈຸດສູນນີ້ມາຫາຈຸດຕັດນີ້ມັນເທົ່າກັນ. ຖ້າວ່າມັນເທົ່າກັນ ສະແດງວ່າມຸມຕົວນີ້ຈະເປັນ ເຮົາຈະຂຽນຕາມແກ່ນຂອງນີ້ເລີຍ ເພາະວ່າຕົວນີ້ແມ່ນແກ່ນຊິນ ເຮົາຈຶ່ງຂຽນໄດ້ແກ່ນຊິນເລີຍ ເຮົາຈຶ່ງຂຽນໄດ້ຊິນເຕຕາເລີຍເນາະ. ເຮົາພຽງແຕ່ຕ້ອງການຄວາມຍາວ. ມາເບິ່ງຕົວຢ່າງເນາະ ມາຍົກຕົວຢ່າງໃຫ້ເບິ່ງ ແລ້ວເພື່ອຈະໄດ້ເຫັນຊັດເຈນວ່າຍ້ອນຫຍັງຄວາມຍາວມັນຈຶ່ງເທົ່າກັນເນາະ. ຕົວຢ່າງ ຕົວຢ່າງວ່າໂກສ 90 ລົບໃຫ້ 30 ອົງສາ ເທົ່າກັບຊິນ 30 ອົງສາ ແມ່ນບໍ່? ເຮົາສັງເກດສູດນີ້ ນີ້ ໂກສ 90 ອົງສາລົບໃຫ້ເຕຕາກໍເທົ່າກັບຊິນເຕຕາເນາະ. ໂກສ 90 ອົງສາລົບໃຫ້ 30 ອົງສາກໍເທົ່າກັບຊິນ 30 ອົງສາ. ນີ້ ເຕຕາກໍແມ່ນ 30 ແລ້ວ ດຽວນີ້ນະ ເຮົາສັງເກດຕົວນີ້ ນີ້ ສັງເກດສອງຕົວນີ້ເນາະ. ແລ້ວເຮົາມາຄິດໄລ່ຕົວນີ້ວ່າມັນຈະເທົ່າກັບຊິນ 30 ແທ້ຫຼືບໍ່ເນາະ. ໂກສ 90 ອົງສາລົບໃຫ້ເຕຕາເທົ່າກັບຊິນເຕຕາ. ສະນັ້ນ ເຮົາຂຽນໄດ້ໂກສ 90 ອົງສາລົບໃຫ້ 30 ອົງສາເທົ່າກັບຊິນ 30 ອົງສາ. ສະນັ້ນເຮົາລອງມາຄິດໄລ່ສອງເບື້ອງຕົວນີ້ເນາະ. ສຳລັບມຸມພິເສດ ຄ່າຂອງມຸມພິເສດ ຊິນ 30 ອົງສາ ຊິນ 30 ອົງສາ ມັນຈະເທົ່າກັບຊິນ 30 ມັນຢູ່ຈຸດນີ້. ຖ້າເຮົາແຕ້ມວົງມົນເນາະ ວົງມົນ ຕົວນີ້ເປັນ 30 45 60 ເນາະ. ຊິນ 30 ອົງສາ ມັນຢູ່ນີ້ ເຮົາຂີດມາຕັດແກນນີ້ ມັນຈະເທົ່າກັບ 1 ສ່ວນ 2 ເນາະ. ຊິນ 30 ອົງສາເທົ່າກັບ 1 ສ່ວນ 2. ສຳລັບຊິນ 30 ອົງສານີ້ມັນເທົ່າກັບ 1 ສ່ວນ 2. ແລ້ວບາດນີ້ໂກສ 90 ອົງສາລົບໃຫ້ 30 ອົງສາເດ້ ມັນຈະເທົ່າກັບເທົ່າໃດ? ໂກສ 90 ອົງສານີ້ມັນລົບ 90 ລົບໃຫ້ 30 ມັນຈະເທົ່າກັບ 60 ອົງສາ. ສະນັ້ນ ເຮົາມາແຕ້ມວົງມົນອີກ ແຕ້ມວົງມົນນ້ອຍໆເນາະ. 30 45 60 ແລ້ວເຮົາຂີດມາຕັດແກນໂກສ ນີ້ ແກນໂກສ ຂີດນີ້ຊື່ໆ ມາຕັດແກນໂກສ ສະແດງວ່າເຮົາເບິ່ງສັງເກດເຫັນວ່າ ແຕ່ຈຸດນີ້ມາຮອດຈຸດນີ້ກັບຈຸດນີ້ມາຮອດຈຸດນີ້ ມັນຈະເທົ່າກັບເຄິ່ງໜຶ່ງເນາະ. ສະແດງວ່າຄວາມຍາວແຕ່ຈຸດນີ້ມາຫາຂອບຂອງວົງມົນນີ້ມັນເທົ່າກັບໜຶ່ງ ເຄິ່ງໜຶ່ງ ສະແດງວ່າມັນເທົ່າ 1 ສ່ວນ 2 ເນາະ. ເຄິ່ງໜຶ່ງຂອງຄວາມຍາວມັນຈະເທົ່າກັບເຄິ່ງໜຶ່ງ ສະແດງເຮົາຈະຂຽນໄດ້ 1 ສ່ວນ 2 1 ສ່ວນ 2 ຕົວນີ້ກໍ 1 ສ່ວນ 2 ສະແດງວ່າໂກສ 90 ອົງສາລົບໃຫ້ 30 ອົງສາ ມັນຈະເທົ່າກັບຊິນ 30 ອົງສາເນາະ ເພາະວ່າຄວາມຍາວມັນເທົ່າກັນ. ຕົວນີ້ກໍ 1 ສ່ວນ 2 ຕົວນີ້ກໍ 1 ສ່ວນ 2 ຄວາມຍາວມັນອອກມາເປັນຕົວເລກເນາະ. ຖ້າວ່າເປັນຕົວນີ້ເຮົາຍັງບໍ່ໄດ້ເອີ້ນວ່າຄວາມຍາວ ເພາະວ່າມັນຍັງມີມຸມອົງສາເນາະ. ເມື່ອອອກມາເປັນຄວາມຍາວກໍຄືຕົວເລກເນາະ ຄວາມຍາວຄືຕົວເລກ. ສະນັ້ນເຮົາຈຶ່ງສະຫຼຸບໄດ້ວ່າ ໂກສ 90 ອົງສາລົບໃຫ້ເຕຕານີ້ເທົ່າກັບຊິນເຕຕາເນາະ ສະແດງວ່າຖືກຕ້ອງເນາະ. ແລ້ວບັດນີ້ມາພິສູດຕົວທີສອງເນາະ ຕົວທີສອງນີ້ ບົດພິສູດຕົວທີສອງເນາະ ຊິນ 90 ອົງສາລົບໃຫ້ເຕຕານີ້ເທົ່າກັບໂກສເຕຕາເນາະ. ແລ້ວເຮົາມາແຕ້ມວົງມົນ ແຕ້ມ ເຖິງວ່າຈະບໍ່ໝູນກໍຄິດວ່າເປັນໝູນຊະເນາະ. ແຕ້ມຊະນີ້ຊະ. ນີ້ມັນ ແກ່ນນີ້ແມ່ນໂກສເຕຕາ ຊີນເຕຕາ. ເຮົາສັງເກດວ່າຊີນເຕຕາ ຊີນ 90 ອົງສາລົບໃຫ້ມຸມເຕຕາເນາະ ກໍຄືເຮົາແຕ້ມຕົວນີ້ກ່ອນເລີຍ ມຸມເຕຕາທີ່ເຮົາ ນີ້ແມ່ນສູນເນາະ. ຕົວນີ້ເຮົາໝາຍເປັນມຸມເຕຕາ ແລ້ວເຮົາແຕ້ມເປັນມຸມເຕຕາຄືເມື່ອກີ້ຫັ້ນແຫຼະ. ໃຫ້ມຸມຕົວນີ້ກັບມຸມຕົວນີ້ມັນເທົ່າກັນເນາະ ສອງມຸມນີ້. ຕົວນີ້ກໍເປັນມຸມເຕຕາຄືກັນ. ສະນັ້ນ 90 ລົບໃຫ້ມຸມເຕຕາ. ສະນັ້ນເຮົາຈະຕ້ອງໄດ້ຂີດເສັ້ນຊື່ເນາະ ຂີດເສັ້ນຊື່ວ່າມັນ ສະນັ້ນເຮົາ ຕົວນີ້ແມ່ນຊີນແລ້ວເນາະ ຊີນ ເຮົາຂີດໃຫ້ມັນຕັ້ງສາກຕັດກັບແກ່ນຊີນ ເພາະວ່າຕົວນີ້ແມ່ນຊີນເນາະ. ຕົວນີ້ແມ່ນຊີນ ເຮົາຈະຕ້ອງໄດ້ຂຽນ ຂີດເສັ້ນຊີນກ່ອນ. ຖ້າວ່າຕົວນີ້ແມ່ນໂກສ ເຮົາຂີດໄປເສັ້ນໂກສກ່ອນ. ຖ້າວ່າຕົວນີ້ແມ່ນຊີນ ເຮົາຂີດໄປເສັ້ນຊີນກ່ອນເນາະ. ແຕ່ວ່າເຮົາຕ້ອງຂີດຈາກມຸມທຳອິດທີ່ເຮົາແຕ້ມນີ້. ບໍ່ແມ່ນວ່າເຮົາແຕ້ມມຸມຕົວນີ້ເນາະ ບໍ່ແມ່ນເຮົາຈະຂີດຕົວນີ້ ເຮົາຈະຂີດມຸມທຳອິດທີ່ເຮົາແຕ້ມກ່ອນນີ້ ໃຫ້ມາຕັດກັບແກ່ນຊີນ ໃຫ້ມາຕັດກັບແກ່ນຊີນ ໃຫ້ມັນຕັ້ງສາກເນາະ. ຂີດຈາກມຸມທຳອິດທີ່ເຮົາແຕ້ມນີ້ມາຕັດກັບແກ່ນຊີນ ຄວາມຍາວມັນມີເທົ່ານີ້ ເຮົາວາງເປັນ B ເນາະ. ສະນັ້ນມຸມທີສອງທີ່ເຮົາແຕ້ມໄດ້ນີ້ແມ່ນ ເຮົາຈະຕ້ອງຂີດ ຖ້າເຮົາຂີດມາຕັດແກ່ນຊີນເດ້ ຄວາມຍາວມັນຈະຫຼາຍກວ່າ ມັນຈະຍາວກວ່າເນາະ. ສະນັ້ນເຮົາຂີດມາຕັດແກ່ນໂກສເບິ່ງ ຂີດມາຕັດແກ່ນໂກສໃຫ້ມັນຕັ້ງສາກເນາະ. ແລ້ວເຮົາສັງເກດຄວາມຍາວແຕ່ນີ້ມາຫາຈຸດຕັດຕົວນີ້ ແລ້ວກໍຄວາມຍາວແຕ່ນີ້ມາຫາຈຸດຕັດຕົວນີ້ ມັນເທົ່າກັນເນາະ. ສະແດງວ່າຄວາມຍາວແຕ່ນີ້ມາຫານີ້ກໍເທົ່າກັບ B ຄວາມຍາວແຕ່ນີ້ມາຫານີ້ກໍເທົ່າກັບ B ສະແດງວ່າຄວາມຍາວມັນເທົ່າກັນ. ສະນັ້ນ ຊີນ 90 ອົງສາລົບໃຫ້ມຸມເຕຕານີ້ຈະເທົ່າກັບໂກສເຕຕາ ເພາະວ່າຄວາມຍາວຢູ່ນີ້ເທົ່າກັນເນາະ ເພາະວ່າແກ່ນນີ້ກໍແມ່ນແກ່ນໂກສອີກ. ສະແດງວ່າ ຊີນ 90 ອົງສາລົບໃຫ້ມຸມເຕຕານີ້ເທົ່າກັບໂກສເຕຕານີ້ຖືກຕ້ອງເນາະ. ລອງມາເບິ່ງບົດເລກຕົວຢ່າງຊະ ໃຫ້ມັນຊັດເຈນກວ່າອີກເນາະ ກວ່ານີ້ອີກເນາະ. ຕົວຢ່າງ ຕົວຢ່າງວ່າ ຊີນ ຕົວນີ້ແມ່ນ 90 ເນາະ ຕົວນີ້ກໍແມ່ນ 90 ເຮົາຕ້ອງຂຽນ 90 ກ່ອນ 90 ລົບໃຫ້ 60 ອົງສາເນາະ. ແລ້ວເຮົາເບິ່ງສູດຕົວນີ້ ຊີນ 90 ອົງສາລົບເຕຕາກໍເທົ່າກັບໂກສເຕຕາເນາະ. ສະນັ້ນ ເຕຕາຂອງເຮົາແມ່ນ 60 ແລ້ວ ບາດນີ້ນະ ແລ້ວເຮົາຂຽນໄດ້ໂກສເຕຕາສູດຂອງເຮົາ. ສະນັ້ນ ເຕຕາຂອງເຮົາເທົ່າກັບ 60 ເຮົາຂຽນໄດ້ 60 ອົງສາ. ແລ້ວເຮົາມາຄິດໄລ່ຕົວນີ້ເບິ່ງວ່າມັນຈະເທົ່າກັນຫຼືບໍ່ເນາະ. ຊີນ 90 90 ລົບໃຫ້ 60 ນີ້ຈະເທົ່າກັບ 30 ເນາະ. ຂຽນໄດ້ ຊີນ 30 ອົງສາເທົ່າກັບໂກສ 60 ອົງສາ. ແລ້ວເຮົາມາເບິ່ງຕາຕະລາງມຸມພິເສດເນາະ ເບິ່ງຕາຕະລາງມຸມພິເສດວ່າມັນຈະເທົ່າກັນຫຼືບໍ່. ຊີນຂອງມຸມ ຊີນຂອງມຸມ 30 ອົງສາ 30 ເຮົາຂີດມານີ້ກໍເທົ່າກັບ 1 ສ່ວນ 2 ເນາະ. ໂກສຂອງມຸມ 60 60 45 ຢູ່ນີ້ 60 ແລ້ວເຮົາຂີດມາຕັດແກ່ນໂກສ ມັນກໍເທົ່າ 1 ສ່ວນ 2 ຕົວນີ້ກໍເທົ່າ 1 ສ່ວນ 2 ນີ້ກໍເທົ່າ 1 ສ່ວນ 2 ສະແດງວ່າຊີນ 90 ອົງສາລົບໃຫ້ 60 ອົງສາກໍເທົ່າກັບໂກສ 60 ອົງສາເນາະ ຫຼືວ່າສູດແມ່ນ ຊີນ 90 ອົງສາລົບໃຫ້ເຕຕາກໍເທົ່າກັບໂກສເຕຕາ. ສະແດງວ່າຖືກຕ້ອງເນາະ. ແລ້ວເຮົາມາສູດທີສາມ ສູດທີສາມຕົວນີ້ແມ່ນໃຫ້ເຮົານຳໃຊ້ສູດ ທີ່ວ່າຕັງເຕຕານີ້ເທົ່າກັບ ຕັງເທົ່າຊິນສ່ວນໂກສເນາະ ຊິນເຕຕາສ່ວນໃຫ້ໂກສເຕຕາ ແລ້ວເຮົາຈະໄດ້ ແລ້ວເຮົາເອົາຄ່າຂອງມຸມ ຊິນມຸມ 90 ອົງສານີ້ເທົ່າກັບໂກສເຕຕາເນາະ ແລ້ວກໍສູດຕົວເມື່ອກີ້ນີ້ ນີ້ ໂກສມຸມ 90 ເຕຕາລົບໃຫ້ເຕຕານີ້ເທົ່າກັບຊິນເຕຕາ ເຮົາຂຽນໃຫ້ຊິນເຕຕາ ນີ້ ມາຮອດນີ້ແລ້ວເຮົາຜັນປ່ຽນອີກ ເອົາໂກສລົງມາ ຊິນເຕຕາສ່ວນໃຫ້ໂກສເຕຕາ ແລ້ວບາດນີ້ຊິນສ່ວນໂກສເທົ່າກັບຕັງຄືເກົ່າ ສະນັ້ນຂຽນໄດ້ໜຶ່ງສ່ວນຕັງເຕຕາ ສະແດງວ່າຖືກຕ້ອງເນາະ. ສຳລັບມື້ນີ້ຈະພານ້ອງໆນັກຮຽນມາແກ້ພຽງເທົ່ານີ້ເນາະ. ຖ້າວ່າບ່ອນໃດບໍ່ເຂົ້າໃຈ ບໍ່ຈະບໍ່ແຈ້ງກໍຄອມເມັນມາ ແລ້ວໃຫ້ຂ້າພະເຈົ້າຈະໄດ້ປັບປຸງວິທີ ແລ້ວກໍອະທິບາຍ ການອະທິບາຍຕື່ມເນາະ. ຢ່າລືມກົດຕິດຕາມໃຫ້ຂ້າພະເຈົ້າແດ່ເດີ. ຂໍຂອບໃຈ.